ຄິດກໍກິນອອກ. ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກໍເປັນມື້ວັນເສົາ. ໃກ້ຊິສຸກແລ້ວພີ່ນ້ອງ ໃກ້ຊິສຸກແລ້ວ ໃກ້ຊິສຸກແລ້ວ ເຫຼືອງຫ້ອຍໆຢູ່ນີ້ເນາະ. ໂອ້ ເຢັນສະບາຍພີ່ນ້ອງ ເຢັນສະບາຍບ້ານເຮົາ ເຢັນຊື່ນໃຈ. ວັນອາທິດວັນເສົາພັກຜ່ອນ ເຢັນຫຼາຍ ບໍ່ມີບ່ອນໄປ. ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກໍເປັນມື້ວັນເສົາເນາະພີ່ນ້ອງເນາະ ວັນທີ 6 ເດືອນທີ 1 2024 ຄິດຢາກກິນອ່ອມກົບ ກໍເລີຍວ່າມາເຜົາ ດັງໄຟຢູ່ຫຼັງບ້ານ ທ່າມກາງສະໂນ ເຢັນສະຫວັນສັ່ນສະທ້ານ. ອັນນັ້ນນະ ນີ້ກໍສະໂນພີ່ນ້ອງ ສະໂນສະໄຫຼເຢັນ. ຊິມາເຜົາ ຊິດັງໄຟນີ້ ກຳລັງຕິດ. ຖ້າຊິເຜົາຢູ່ເຮືອນກໍຢ້ານເມຍຮ້າຍ ຄືຈະກິນອ່ອມກົບ ວ່າມັນຊິເປັນຈັ່ງໃດ. ໂອເຄ ຕິດຕາມກັນຕໍ່ໄປ. ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກໍເປັນມື້ວັນເສົາເນາະພີ່ນ້ອງເນາະ ເປັນມື້ວັນເສົາ ບໍ່ມີວຽກມີງານເຮັດ ກະຊິມາດັງໄຟຢູ່ຫຼັງບ້ານ ເຜົາກົບ ເຜົາກົບ ຊິເຮັດອ່ອມກົບ. ຄັນຊິເຜົາຢູ່ໃນເຮືອນກໍຢ້ານເມຍຮ້າຍ ເລີຍຈຳເປັນໄດ້ມາເຜົາຢູ່ຫຼັງບ້ານ. ຄິດຢາກກິນອ່ອມກົບ ອ່ອມກົບອ່ອມອຽນ ຄັນບໍ່ເຜົາມັນກະຄືຊິບໍ່ແຊບຄືບ້ານເຮົາ. ຕິດຕາມລາຍການຕໍ່ໄປວ່າມັນເປັນຈັ່ງໃດເນາະພີ່ນ້ອງເນາະ. ໂອເຄ ຖ້າລໍເບິ່ງຜົນງານ. ສະບາຍດີ ສະບາຍດີ. That's the problem. ຈະສຸກເປັນທີ່ຮຽບຮ້ອຍແລ້ວບໍ່ນີ້? ຍັງບໍ່ທັນໄດ້ຢູ່ ປະມານອີກໜ້ອຍໜຶ່ງ. ໂອ້ຍ. ຄືຊິໄດ້ປ່ຽນ ເຜົາແລ້ວ ແລ້ວເຮົາກໍຊິໄປລ້າງນ້ຳ ລ້າງເອົາຄວັນໄຟອອກ ແລ້ວກໍຊິໄປສັບ ແລ້ວເຮັດອ່ອມພີ່ນ້ອງ ເຮັດອ່ອມກົບຂຽດ. ໜ້າຕາມັນກໍເປັນປະມານສ່ຳນີ້ ປະມານສ່ຳນີ້ໄດ້ແຫຼະ ສ່ຳນີ້ ສ່ຳນີ້ ໂອເຄ. ຕິດຕາມການຕໍ່ໄປຫຼັງຈາກອ່ອມແລ້ວພີ່ນ້ອງເນາະ. ສະບາຍດີພີ່ນ້ອງ ອັນນີ້ກໍແມ່ນວິທີຊິເຮັດອ່ອມກົບອ່ອມຂຽດເນາະພີ່ນ້ອງເນາະ ຊິເຮັດອ່ອມກົບອ່ອມຂຽດ. ເຮົາກໍ ກ່ອນອື່ນເຮົາຕ້ອງທຳຄວາມສະອາດ ແລ້ວກໍມາເຜົາກ່ອນ ມາເຜົາແລ້ວ ເຜົາລົນຄວັນໃຫ້ມັນ ຂ້າກິ່ນຄາວ ຂ້າ ບໍ່ໃຫ້ມັນຄາວວ່າຊັ້ນຊະ ບ້ານເຮົາເອີ້ນ ເຜົາຄວັນໄຟນີ້ແຫຼະ. ແລ້ວກໍນັ່ງພື້ນຢູ່ທ່າມກາງສະໂນສະໄດນີ້ ເຢັນຫຼາຍ ເຢັນ ເຢັນ ເຢັນເນາະ ເຢັນ. ໂອ້ຍ ຊັກເຄື່ອງຊັກຂອງເລີຍ. ໂອເຄ ລົນຄວັນພີ່ນ້ອງ ລົນຄວັນ. ອົບຄວັນ ຫຼັງຈາກເຮົາເຜົາແລ້ວມັນຫອມໄດ້ທີ່ໄດ້ທາງແລ້ວ ເຮົາກໍຈັ່ງເອົາໄປລ້າງນ້ຳ ແລ້ວເຮັດອ່ອມພີ່ນ້ອງ ເຮັດອ່ອມບ້ານເຮົາຫັ້ນນະ. ຊື້ຜັກອີເລີດ ຜັກຄາດ ໝາກເຂືອ ໝາກຖົ່ວ ມາແຕ່ຕະຫຼາດຂະເໝນ ຊິເຮັດອ່ອມອຽນ ເຮັດອ່ອມອຽນ. ເອີຍ ເປັນຈັ່ງໃດເດີ ນີ້ໄຟແຮງໂພດ ໄຟແຮງໂພດ ສະໄໝກ່ອນ. ເອີຍ ຫອມດີແລ້ວບັດນີ້ ຫອມແລ້ວ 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 ຫອມແລ້ວ. ກິນຄວັນໄຟນີ້ຕ້ອງໄດ້ອາບນ້ຳແນ່. ອຸ້ຍ ຮ້ອນໂພດໄຟ ຮ້ອນໂພດ ມັນຊິໄໝ້ກ່ອນ ມັນຊິໄໝ້ກ່ອນເຮັດອ່ອມເດ້. ນພີ່ນ້ອງ ຊິຄລີນກົບ ຄລີນເອົາສະໂນ ລົງມາຄລີນແນວນີ້ ເຊັດອອກ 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 ແລ້ວເອົາໄປເຜົາໄຟ. ໂອເຄ ໄດ້ເລື່ອງ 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 ໄດ້ເລື່ອງ. ແລ້ວກໍຊິມາເຜົາຊະນີ້ ມາເຜົາໃສ່ໄຟ. ໂອ້ ເຢັນ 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 ນີ້ຄືກັນນະ ຄືກັນນະ ຄືກັນນະ. ໂອ້ຍ ຄືກັນນະ. ເຜົາກົບເຜົາ ສະບາຍດີພີ່ນ້ອງປ້ອງປາຍ ມາພົບມາພໍ້ກັບລາວຕ່າງແດນນີ້ເນາະພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ຊິມາປີ້ງກຸ້ງຢູ່ຫຼັງບ້ານ ຢູ່ຫຼັງບ້ານ ທ່າມກາງສະໂນຫິມະປົກຄຸມ ເຢັນສະຫວັນສັ່ນສາຍ. ເອົາເຂົ້າມານີ້ມາປີ້ງ ໂອ້ຍ ຄວັນ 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 ຄວັນ. ປີ້ງກຸ້ງ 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 ປີ້ງກ້ອຍ. ໂອ້ຍ ປີ້ງກຸ້ງ ເຜົາກຸ້ງ ເຂົາເອີ້ນເຜົາກຸ້ງ ເຜົາກຸ້ງທະເລ ກຸ້ງທະເລໂຕໃຫຍ່. ເຮີ້ຍ alright ເປັນປະຫວັດການ. ເດີ ຊິກິນໂຕມັນສຸກນີ້ ຊິກິນໃຫ້ເບິ່ງພີ່ນ້ອງ. ແຊບ ແຊບເຖິງໃຈ. ໂອ້ ກຳລັງເດືອງໄດ້ທ່າ ກຳລັງເດືອງໄດ້ທ່າ. ສະບາຍດີພີ່ນ້ອງປ້ອງປາຍ. ໂອ້ໂຫ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ກໍເປັນມື້ວັນເສົາເນາະພີ່ນ້ອງເນາະ ວັນເສົາ ອອກມາຄລີນສະໂນສະໄລຈາກຕົ້ນໝອກຕົ້ນໄມ້ ຂ້າ.